າແລ້ວພີ່ນ້ອງ ໃສ່ເລີຍ ໃສ່ເລີຍ. ໂອ້ ຫຼົ່ນກະ ຄ່ອຍຖອກໃສ່ ຄ່ອຍຖອກໃສ່ ຈັບໄກ່ໃສ່ກ່ອນລໍ. ສຸດຍອດພີ່ນ້ອງນີ້. ສະບາຍດີ ສອງຄົນເຂົ້າບ້ານນອກ. ມື້ນີ້ເຮົາມີເມນູແຊບໆ ພີ່ນ້ອງ ນີ້ ໜຶ້ງໄກ່ປ່າພີ່ນ້ອງ ເຮົາກຳລັງໜຶ້ງພີ່ນ້ອງ. ດຽວເຮົາໄປຕິດຕາມຕອນສຸກເລີຍພີ່ນ້ອງ. ສຸກແລ້ວພີ່ນ້ອງ ນີ້ ໜຶ້ງໄກ່ປ່າ ໜຶ້ງໄກ່ປ່າແຊບໆ ພີ່ນ້ອງ. ດຽວເບິ່ງຕອນກິນເລີຍພີ່ນ້ອງ. ມາແລ້ວພີ່ນ້ອງ ໃສ່ເລີຍ ໃສ່ເລີຍ. ໂອ້ ຫຼົ່ນກະ ຄ່ອຍຖອກໃສ່ ຄ່ອຍຖອກໃສ່ ຈັບໄກ່ໃສ່ກ່ອນລໍ. ສຸດຍອດພີ່ນ້ອງນີ້. ສະບາຍດີອີກເທື່ອໜຶ່ງພີ່ນ້ອງ. ນີ້ເຮົາມີເມນູແຊບໆ ຕົ້ມໄກ່ປ່າ ບໍ່ແມ່ນ ໜຶ້ງໄກ່ປ່າພີ່ນ້ອງ. ນີ້ ທັງໂຕເລີຍ. ດຽວມາກິນກັນເລີຍ ລົດຊາດເປັນຈັ່ງໃດ? ມີແຈ່ວເດ້ນີ້. ຕອນມັນມີ ສົດນ້ຳອ້ອມ ກໍຕ້ອງຢາບແຫຼະ. ເອົາ ຄຸນ. ກິນຢາກ ກັດບົງກັນພີ່ນ້ອງເອີຍ. ຄົນໄກ່ປ່າ. ໂອ້ຍ ໂອ້ຍ. ຕັດຄົນລະຄາມາກິນເອົາເລີຍພີ່ນ້ອງເອີຍ. ອັນນີ້ມັນຢາກໂພດ. ຄັກ ຄັກ ລອງຖືກຕາໜ່ອຍ ເອົາ. ຕັດແບບບາດຕ້ອງຕັດໝູເນາະ ຖືກດູ. ຜິດຖືກຕາກໍຢ້ານຜິດຖືກຕາຊ່ວຍ. ອີ່ມກ່ອນລະ. ໄກ່ຢາບພີ່ນ້ອງ ງານແມ່ນ 2 ປີພຸ້ນແຫຼະ ໄກ່ປ່າໂຕນີ້ນະ. ໂອ້ຍ ໄກ່ປ່າມັນຕ້ອງຢາບ ດຶງກໍດຶງບໍ່ອອກ ນີ້ເຂົ້າຢູ່ນີ້. ເບິ່ງແຕ່ເດີມັນ ເອົາອອກລະຕິເດີ. ຍັງມີຢູ່ນີ້. ເລີຍກໍມີ ນີ້ມັນຢາບໂພດນີ້. ເອົາ ເຂົາກ້າ. ໃສ່ພີ່ນ້ອງ ໃສ່. ຢາບແຕ່ແຊບພີ່ນ້ອງເອີຍ ຂອງສົດຈາກທຳມະຊາດ. ມຶງຕັ້ງແຕ່ 5 ໂມງອະ. ໜຶ້ງ 3 ຊົ່ວໂມງພີ່ນ້ອງ ຍັງບໍ່ເປື່ອຍເທື່ອ. ໄກ່ປ່າຕ້ອງໄດ້ຕົ້ມ. ໄຕພີ່ນ້ອງ ດັບ ດັບ ເຄື່ອງໃນ ເຄື່ອງໃນ ໃນຢາບເລີຍ. ເປັນໄງ ບໍ່ຢາກ ຫອມສະໝຸນໄພເນາະ ແຊບເລີຍ. ຈັດການເປັນສະໝຸນໄພ. ຕານັ່ງບໍ່ເຫັນວ່າພີ່ນ້ອງເອີຍ. ເນື້ອແໜ້ນດີຂະໜາດ. ເອົາລາບເນາະ. ລາບ ຕົ້ມ ຕົ້ມແຫ້ງໆ. ຫຼາຍເຮັດມື້ນີ້ລາບ ລາບໄກ່ປ່າພີ່ນ້ອງ ໄດ້ເບິ່ງໄດ້ຊົມ. ມັນຊຶມໆ ນ້ຳໜ້ອຍໜຶ່ງພີ່ນ້ອງ. ກິນ ເປັນນັກກິນຈຸບໍ່ໄດ້ ຂາດຽວໄດ້ ອີ່ມແລ້ວ. ເຂົ້າໜຽວ ເຂົ້າໜຽວທີ່ໃສລະນີ້? ນີ້ກິນໄກ່ມັນມື້ເລີຍ. ໜ້າກິນໄກ່ອະ. ກິນໄກ່ກັບຕົ້ມເຢັນ ຕົ້ມໄກ່ກັບຕົ້ມເຢັນ. ຊວນຢາກກິນຕົ້ມເຢັນ ວ່າອີກ ໂອ້ຍ ຫູອາຫານດີມາກ. ສະກັອດ ນີ້ຕິ ກິນສະກັອດຕິ. ສະກັອດ ຄວາມຢາກບໍ່ໄດ້ວ່າແບບນີ້ນະ. ຢູ່ບ້ານໃດ? ເຂົາວ່າມີເງິນຕົກອາຫານ. ຢາກພົບພີ່ນ້ອງເອີຍ. ກິນເນື້ອມັນເນາະ ເນື້ອຂ້າງໃນ ໄຕມັນກິນເນາະ. ໄຕກິນແລ້ວນະ ໄຕ. ເອີ ຕັບມີ ຕັບກິນແລ້ວນະ. ນີ້ຫຳມັນຕິ ຫຳ. ປາກກິນ. ປັດນີ້ອອກ. ປັດນີ້ ເນື້ອ ເນື້ອ. ງາມສຸດ. ແຊບເນາະ. ບໍ່ຢາກ ມັນຢາກນັ່ງ ກິນມັນບໍ່ຢາກກິນ. ບໍ່ເຮັດຫຍັງມາຕິ. ເອົາ ຢາກແທ້ ຢາກແທ້. ແຊບພີ່ນ້ອງ. ເລີ່ມຂັດຕ້ອງມາແລ້ວເດ້. ແຊບຫຼາຍ ແຊບຫຼາຍ. ເອົາ ສຸດທ້າຍ ຂໍໜ້ອຍໆ ແຕ່ວ່າມັນກໍຢາກເດ້. ແຈ່ວເຜັດ. ຄຸຍແຈ່ວເນັ້ນໆ ພີ່ນ້ອງເອີຍ. ຈຶ້ມກັນຄ້ອນມຶງ ຖ່າຍດຽວ. ໂອ້ ບໍ່ໄດ້ກິນ ຢາກກົດໄປກິນນຳ. ກິນໄກ່ປານ້ອຍໆ ເບິ່ງເດີ. ໃຫ້ມັນໜ້ອຍ. ເຮົາຈະຈົບຄລິບໄວ້ເທົ່ານີ້ເນາະ. ສຳລັບຄລິບນີ້ກໍ ຖ້າມັກກໍກົດໄລ ຢາກເບິ່ງຄລິບຕໍ່ໄປກໍ Subscribe ໄວ້ເນາະ. ເຈີກັນໃໝ່ຄລິບໜ້າ ບາຍບາຍ.